ແຮມ ແຮມ. ສະບາຍດີ ຢູ່ໃນລາຍການ Talk to Me ກັບກີລາຊານົກເຄົ້າ. EP ນີ້ກໍເປັນ EP ທຳອິດຂອງລາຍການນີ້, ສະນັ້ນກີຈະມາແຈກປີ້ໜັງສີ່ປີຢູ່ທີ່ທ້າຍຄລິບ ແລະກໍຈະມາຣີວິວສະປອຍໜັງ Maleficent Mistress of Evil. ສ່ວນໃຜທີ່ບໍ່ຢາກຟັງກີສະປອຍຂອງໜັງນີ້ເທື່ອ ກະຂ້າມໄປເບິ່ງທ້າຍຄລິບເລີຍເນາະ, ກີແຈກປີ້ໜັງສີ່ປີເດີ. ສ່ວນທີ່ໃຜຕັດສິນໃຈກໍຢາກຈະຮູ້ເລື່ອງລາວກ່ອນຕັດສິນໃຈໄປເບິ່ງວ່າມັນເປັນຈັ່ງໃດ ກະຟັງກີຣີວິວ ແລະກະສະປອຍນິດໆໄດ້ເນາະ. ເຮົາມາເລີ່ມເຂົ້າເລື່ອງກັນເລີຍ. ໜັງ Maleficent ພາກ 1 ອອກປີ 2014 ເນາະ, ກີກະຕິດຕາມມາຕະຫຼອດ ໜັງນັ້ນນະ, ເລື່ອງໜັງກີກະຕິດຕາມມາຕະຫຼອດ ແລະກະກີກະເປັນໜຶ່ງໃນຄົນທີ່ມັກໜັງແຟນຕາຊີ ມັກອີ່ຫຼີເນາະ, ມັກຕິດທັອບອັນດັບໜຶ່ງເນາະ ໜັງແຟນຕາຊີ. ຈາກນັ້ນກະຫຼຸດໆລົງມາກະໜັງອື່ນໆໄປ. ກີເບິ່ງແຕ່ດົນແລ້ວ ປີ 2014 ອອກມາເນາະ, ສົດໆຮ້ອນໆ ກະມັກອີ່ຫຼີ ຖືກໃຈ Maleficent. ຖ້າໃຫ້ຄະແນນນີ້ກໍ 7.5 ໃນຄວາມມ່ວນ, ຄວາມໜ້າຕິດຕາມ, ຄວາມຫຼົງໄຫຼ ທີ່ດຳເນີນເລື່ອງໄດ້ດີຫັ້ນນະ ພາກ 1 ເນາະ. ມາພາກ 2 ຫຼັງຈາກທີ່ກີເບິ່ງແລ້ວ ກີຄ່ອນຂ້າງຈະແກ້ງຫົວໜ້ອຍໜຶ່ງ, ແຕ່ວ່າບໍ່ເຖິງຂັ້ນຢ່ຳແຍ່ປານນັ້ນ, ບໍ່ເຖິງຂັ້ນວ່າບໍ່ດີ. ກີວ່າມັນດີ ແຕ່ວ່າມັນຢູ່ໃນລະດັບພໍດີຫັ້ນນະ, ບໍ່ເປັນນຳກີຕັ້ງຄວາມຫວັງໄວ້ສູງ. ກີວ່າກີຕັ້ງຄວາມຫວັງໄວ້ສູງວ່າພາກ 2 ມັນຕ້ອງອອກມາດີ. ເບິ່ງຈາກຕົວຢ່າງແລ້ວ ກໍຄືຊິ ໂອ້ ອະລັງການງານສ້າງ, ຄວາມອະລັງການງານສ້າງກັບ CG ອີ່ຫຍັງຕ່າງໆຫັ້ນນະ, ຕົວລະຄອນຫຼາກຫຼາຍ ຫຼາກຫຼາຍໜ້າຫຼາຍຕາເລີຍ. ສິ່ງທີ່ກີບໍ່ມັກກໍຄືຄວາມມັນເດົາງ່າຍ ແລະບາງສາກມັນອາດເຮັດໃຫ້ເຮົາເດົາ ແມ່ນອາດເຮັດໃຫ້ເຮົາຫັ້ນເລື່ອຍເປື່ອຍຫັ້ນນະ ເບື່ອໆໜ້ອຍໜຶ່ງ. ມັນເປັນສາກທີ່ບໍ່ສະໜຸກສະໜານປານໃດຫັ້ນນະ. ບາງສາກກະສ່ວນຫຼາຍແມ່ນເດົາໄດ້ໝົດສຳລັບກີ. ບໍ່ຮູ້ວ່າແຕ່ຄົນເດົາໄດ້ບໍ່, ກີວ່າໜ້າຈະເດົາໄດ້ ແລະອີກຢ່າງເນື້ອເລື່ອງທັງໝົດທີ່ເຮົາເບິ່ງມາຫັ້ນນະ ຢູ່ໃນຕົວຢ່າງໝົດແລ້ວເນາະ, ແລ້ວບໍ່ມີການເຊີໄພອີ່ຫຍັງຫຼາຍນອກຈາກຕົວຢ່າງ. ຮູ້ສຶກວ່າຢູ່ໃນຕົວຢ່າງຫັ້ນມີຄົບແລ້ວ. ອັນທີ່ກີເຊີໄພສຸດຫັ້ນ ເຫັນຈາກຕົວຢ່າງມາຫັ້ນແມ່ນເຫຼົ່າຝູງພາຍເໜືອຂ້າມແມ່ນ້ຳໄປນະ. ກີຄິດວ່າສາກນັ້ນຊິເປັນການຕີເສິກ, ແຕ່ບໍ່ແມ່ນເນາະ, ສາກນັ້ນເປັນການໄປຮ່ວມພິທີງານສົມລົດລະຫວ່າງອອໂຣຣາ ແລະເຈົ້າຊາຍຟີລິບເນາະ, ເພື່ອຈະເຊື່ອມສາຍສຳພັນລະຫວ່າງສອງເຜົ່າພັນ ແລະກະສອງອານາຈັກ. ອັນນັ້ນເປັນສິ່ງທີ່ກີໜ້າເສຍດາຍ, ຄິດວ່າສາກນັ້ນຈະເປັນສາກທີ່ໄປໂຈມຕີຊັ້ນດອກ, ທີ່ຈິງມັນຜິດຫວັງບ່ອນນັ້ນອີກແລ້ວ. ສາກທີ່ມີການຕໍ່ສູ້ກັນຢູ່ທ້າຍເລື່ອງ ບໍ່ຄ່ອຍລົງໂຕ, ຄິດວ່າມັນຍັງບໍ່ອະລັງການ, ອະລັງການເນາະ, ແຕ່ວ່າການຕໍ່ສູ້ມັນບໍ່ຄຶກຄັກຫັ້ນນະ, ບໍ່ຄຶກຄັກ ບໍ່ຕື່ນເຕັ້ນ. ຕາມທີ່ກີເບິ່ງເລື່ອງແຟນຕາຊີທີ່ກ່ອນໆມານີ້ ສ່ວນຫຼາຍສາກຕໍ່ສູ້ນີ້ອາດຈະອະລັງການ, ມີຄວາມຕື່ນເຕັ້ນ ໜ້າດຶງດູດໃຈ, ແຕ່ອັນນີ້ບໍ່ຮູ້ວ່າເປັນຍ້ອນກີຄາດຫວັງຫຼາຍບໍ່, ກີກະໜ້າຈະແມ່ນສ່ວນໜຶ່ງເນາະ, ກີຄາດຫວັງຢູ່ພາກ 2 ນີ້ ເບິ່ງຈາກຕົວຢ່າງຫຼາຍ, ເພາະວ່າກີກະຫຼົງໄຫຼເນາະ, ຫຼົງໄຫຼໃນເລື່ອງນີ້. ແລ້ວມາເບິ່ງແລ້ວມັນອາດຈະດອບໆ ບໍ່ເຖິງຄວາມຫວັງກີໃນ, ກີກະເລີຍບໍ່ຄ່ອຍປານໃດເນາະ. ສາກທີ່ເຮັດໃຫ້ກີມັກທີ່ສຸດກໍຄື Maleficent, Maleficent ຊິໄປອານາຈັກຂອງເຈົ້າຊາຍຟີລິບເນາະ, ເພື່ອພໍ່ແມ່ຂອງເຈົ້າຊາຍຟີລິບຫັ້ນເຊີນ Maleficent ເພາະວ່າຈະໄດ້ຮ່ວມສົມລົດກັນ ກໍຕ້ອງເຫັນຜູ້ປົກຄອງປະມານນັ້ນຫັ້ນນະ. ເຊີນໄປແລ້ວ Maleficent ຫັ້ນໄປຝຶກຍິ້ມ ຝຶກເວົ້າກັບແບບຜູ້ໃຫຍ່ລົມກັນຫັ້ນນະ, ໄປຝຶກແລ້ວມີລູກນ້ອງເພິ່ນອັນຄອຍສອນ ກໍຄືອີ່ຫຍັງເກາະ ດິຊໍ ດິຊໍ ອີ່ຫຍັງລະວະ ລືມເນາະ, ໂຕນົກອີກາຫັ້ນນະ, ທີ່ Maleficent ເອົາມາເປັນລູກນ້ອງຫັ້ນນະ. ອັນນັ້ນແຫຼະ ຝຶກຕະຫຼົກເນາະ, ແລ້ວກະຮອຍຍິ້ມຂອງ Maleficent ທີ່ພະຍາຍາມຝຶກ ຢາກຍິ້ມໃຫ້ເປັນຫັ້ນນະ, ຢາກຍິ້ມໃຫ້ເປັນ, ເປັນສາກຕະຫຼົກ ເປັນສາກທີ່ຍິ້ມກິນໃຈ, ຍິ້ມແລ້ວຕ້ອງຫົວ, ເຮົາຕ້ອງຫົວນຳ Maleficent. ແລະອີກຢ່າງ ສາກຕໍ່ສູ້ກີບໍ່ມັກປານໃດກໍຄືເຈົ້າຍິງເນາະ, ແມ່ຂອງເຈົ້າຊາຍຟີລິບ ກໍຄືອິງກຣິດເນາະ, ມັນຕໍ່ສູ້ບໍ່ໄດ້ໃຈປານໃດເນາະ. ແມ່ຂອງຟີລິບກໍຄືອິງກຣິດ ມາສູ້ກັນນະ ຕອນເຂົາຢູ່ຫໍຄອຍທັງສອງອັນ, ແລ້ວບໍ່ໄດ້ສູ້ກັນຊ້ຳ, ອອໂຣຣາມາຂັດ ຂັດແລ້ວ ເຈົ້າຍິງອິງກຣິດຫັ້ນນະ ຍິງທະນູໃສ່ມາເລຟິເຊັນ ບໍ່ໄດ້ຕໍ່ສູ້ ໜ້າຈະແຂວງໆດາບກັນໜ້ອຍໜຶ່ງເນາະ ໃຫ້ຫຼົບປັດປີກຈັກໜ້ອຍໜຶ່ງ ໃຫ້ມັນຮູ້ສຶກວ່າເລົ້າໃຈ. ອັນນີ້ອໍໂຣຣາມາຂັດຂວາງ ແລ້ວເຮັດໃຫ້ການຕໍ່ສູ້ຫັ້ນບໍ່ໄດ້ຕໍ່ສູ້ ມີແຕ່ເຈົ້າຍິງອິງກຣິດຫັ້ນຍິງທະນູໃສ່ ແລ້ວກະຈາກນັ້ນກະຫາຍສະຫຼາຍໄປແລ້ວ ອີກສະຫຼາຍໄປແລ້ວເນາະ. ເວົ້າເລີຍຊະ ມາເລຟິເຊັນຫັ້ນຕາຍ ຕາຍ ຫາຍກະຈາຍອອກໄປ. ແລ້ວບາດໜຶ່ງ ອໍໂຣຣານ້ຳຕາຕົກໃສ່ ສະປອຍລ້ວນໆ ອັນນີ້ ແລ້ວມາເລຟິເຊັນຫັ້ນຄືນຮ່າງ ຄືນຮ່າງແລ້ວກະຕື່ນເຕັ້ນເນາະ ສາກຄືນຮ່າງນີ້ເປັນໂຕຍົກ ເປັນໂຕນົກຍັກ ນົກຍັກ ອໍໂທ້ ອະລັງການຢູ່ ແຕ່ກໍບໍ່ຄ່ອຍມັກ ກີຢາກໃຫ້ມັນເປັນນົກຍັກລະ ຢາກໃຫ້ມັນປ່ຽນສີເນາະ ບໍ່ຮູ້ວ່າປ່ຽນສີແລ້ວມັນຈະອອກໄປແນວໃດຫັ້ນນະ. ເປັນບຸກຄະລິກສີດຳກໍໂອເຄເນາະ ແຕ່ວ່າມັນໜ້າຈະມີຫຍັງສັກຢ່າງປ່ຽນຫັ້ນນະ. ກີກໍວ່າມັນປ່ຽນຍັງບໍ່ໄດ້ໃຈຊະ ເວົ້າສະຫຼຸບລວມເນາະ ມີຫຼາຍສາກທີ່ກິນໃຈ ມີທັງພູດພາຍທີ່ ມີທັງຕົວລະຄອນໝອກ ຕົວລະຄອນໃໝ່ທີ່ເຮົາເຫັນຢູ່ຕົວຢ່າງຫັ້ນກະມາຕາຍແບບບໍ່ໜ້າຕາຍ ເວົ້າຊະ ຕາຍແບບບໍ່ໜ້າຕາຍຫັ້ນນະ. ອັນນັ້ນກີກໍຍັງບໍ່ຄັກເນາະ ບໍ່ຄັກ ບໍ່ຄັກປານໃດ. ແລະອີກຢ່າງ ສູ້ກໍບໍ່ເຖິງຂີດຈຳກັດລະຫວ່າງສູ້ກັນສອງເຜົ່າພັນ ເສີຍໆເລີຍວ່າຖ້າ ກີໃຫ້ຄະແນນເລີຍຊະ ກີບໍ່ເວົ້າລະ ມັນຈະເປັນການສະປອຍຫຼາຍຊະ ກີຈະບໍ່ເວົ້າ ມັນຍັງບໍ່ໄດ້ໃຈ ກີສະຫຼຸບລວມວ່າບໍ່ໄດ້ໃຈ ກີໃຫ້ຄະແນນ 6 ເຕັມ 10 ເນາະ 6 ເຕັມ 10 ຖືວ່າຍັງບໍ່ໄດ້ໃຈຫຼາຍປານໃດ ຫຼາຍພໍສົມຄວນເລີຍເນາະ. ສຳລັບໃຜທີ່ຢາກໄປເບິ່ງກໍໄປເບິ່ງໄດ້ເນາະ ກີກໍສະປອຍມາສ່ຳນີ້. ສຳລັບໃຜທີ່ຢາກໄປເບິ່ງກໍໄປເບິ່ງໄດ້ເນາະ ຄວາມຮັກລະຫວ່າງສອງອານາຈັກ ແລະກະການຕໍ່ສູ້ລະຫວ່າງສອງເຜົ່າພັນ ເພື່ອຈະອີກຄົນໜຶ່ງທີ່ຫວັງສັນຕິ ອີກຄົນໜຶ່ງທີ່ຫວັງສົງຄາມ ສອງອານາຈັກນີ້ຈະຢູ່ຮ່ວມກັນໄດ້ບໍ່ ຫຼືວ່າຈັ່ງໃດ? ຄິດວ່າມາສ່ຳນີ້ທຸກຄົນກໍໜ້າຈະເດົາອອກເນາະ. ມັນເປັນເລື່ອງທີ່ເດົາງ່າຍເນາະ ເວົ້າເຜີນໆໄປເລີຍວ່າເດົາງ່າຍ ແຕ່ວ່າກໍຢ່າລືມໄປເບິ່ງກັນ ຄວາມອະລັງການມັນຊິງານສ້າງຖືກໃຈສ່ຳໃດ ແຕ່ສຳລັບກີກໍ 6 ເຕັມ 10. ສຳລັບນ້ອງໆ ຫຼືວ່າຜູ້ຊົມທາງບ້ານທີ່ໄປເບິ່ງ ກໍໄປໃຫ້ຄະແນນ ຫຼືວ່າທຸກຄົນທີ່ເບິ່ງມາແລ້ວກໍຄອມເມັນໄດ້ເນາະ ວ່າມັນເປັນຈັ່ງໃດ ຄວາມຮູ້ສຶກມັນເປັນຈັ່ງໃດທີ່ຫຼັງຈາກໄປເບິ່ງ ຫຼືວ່າອີ່ຫຍັງຕ່າງໆ. ມາເຂົ້າສູ່ປະເດັນການແຈກປີ້ໜັງ 4 ປີ້. ຄຳຖາມງ່າຍໆ ເປັນຫຍັງຕ້ອງໄປເບິ່ງ Maleficent ແລະ ອີກຄຳຖາມໜຶ່ງ ເປັນຫຍັງຕ້ອງໄປເບິ່ງ Big Batman 2 ທີ່ຈະສາຍໃນວັນທີ 23 ເດືອນ 10 ເພື່ອຈະໄປເບິ່ງນຳກີ ເພື່ອກີຈະມາຣີວິວຕໍ່ເນາະ. ຄຳຖາມໜຶ່ງ ຄຳຖາມທີໜຶ່ງກະ 2 ປີ້ ຄຳຖາມທີສອງກໍ 2 ປີ້ ເປັນ 4 ປີ້. ສ່ວນຈະຕອບຫັ້ນນະ ໄປຕອບຢູ່ທີ່ຄລິບຢູ່ຢູທູບ ຄລິບນີ້ແຫຼະ ໃຕ້ຄລິບນີ້ທີ່ຢູ່ຢູທູບເນາະ ບໍ່ຕ້ອງໄປຕອບທີ່ແຟນເພຈເນາະ ກີຈະເອົາແຕ່ໄປຕອບຄອມເມັນຢູ່ທີ່ຢູທູບ ແລ້ວກະແຮຊແທັກທ້າຍວ່າ Talk to me ເນາະ ຢ່າລືມແຮຊແທັກ Talk to me ຢູ່ທີ່ທ້າຍຄຳຕອບ. ຜູ້ໃດບໍ່ແຮຊແທັກ ກີກໍຖືວ່າສະຫຼະສິດ ແລະບໍ່ມີຜູ້ໃດມາຮ່ວມກິດຈະກຳ ກໍຖືວ່າບໍ່ແຈກ ຖ້າມີຄົນຮ່ວມກໍຊິແຈກ. ມາເບິ່ງກັນຫຼາຍໆ ແລ້ວກໍຢ່າລືມກົດໄລ ຊັບສະໄຄຣບ໌ ແລະກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງກີ ກໍຄືກີ King O Media ເນາະ ຫຼືວ່າກີ ລາຊານົກເຄົ້າ ບໍ່ແມ່ນກີ ລາຊານົກເຄົ້າ Media ສ່ວນນາມກີແມ່ນກີ ລາຊານົກເຄົ້າ ຈົດຈຳຈື່ໜ້າຈຳຕາກີໄວ້ເນາະ ໄປໃສທັກໄດ້ ແລ້ວກະໄປໃສກະບໍ່ເວົ້າຫຼາຍຊະ ເຮົາບໍ່ແມ່ນຄົນດັງ ເປັນສ່ວນໜຶ່ງທີ່ຢູ່ເບື້ອງຫຼັງເນາະ ສ່ວນຫຼາຍກີກະຢູ່ເບື້ອງຫຼັງ ແລ້ວກະຝາກຜົນງານຕ່າງໆ ແລ້ວກະຝາກຍັງຮັບຈ້າງຢູ່ເດີ ມາຈ້າງໄດ້ ເລື່ອງສື່ມີເດຍທຸກງານເລີຍ ຮັບໝົດຕັ້ງແຕ່ນ້ອຍຮອດໃຫຍ່ ແລະ ຈົບສຳລັບຄລິບນີ້ໄປ ເຈີກັນໃໝ່ໃນຄລິບໜ້າ ບາຍບາຍ.